ປະເພນີການຕັກບາດໃນຕອນເຊົ້າຢູ່ທີ່ຫຼວງພະບາງ ແມ່ນເປັນອີກປະເພນີໜຶ່ງທີ່ດຶງດູດນັກທ່ອງທ່ຽວຊາວຕ່າງປະເທດໄດ້ຫຼາຍພໍສົມຄວນ ແລະ ຢູ່ໃນຄລິບວິດີໂອນີ້ ເຮົາຈະພາທ່ານຜູ້ຊົມທຸກທ່ານມາເບິ່ງບັນຍາກາດການໃສ່ບາດໃນຕອນເຊົ້າຢູ່ທີ່ຫຼວງພະບາງ. 5 ໂມງເຊົ້າຢູ່ທີ່ຫຼວງພະບາງ ທ່ານຜູ້ຊົມ. ອາກາດເຢັນພໍສົມຄວນ ແຕ່ວ່າບໍ່ເຖິງຂັ້ນໜາວຫຼາຍ. ຖືວ່າມາຊ່ວງເດືອນ 1 ນີ້ກະຖືວ່າເປັນຊ່ວງເວລາທີ່ເໝາະສົມແກ່ການມາທ່ອງທ່ຽວ. ວິຖີຊີວິດຜູ້ຄົນໃນຕອນເຊົ້າ. ທ່ອງທ່ຽວພາກັນມາຖ້າເບິ່ງພິທີໃສ່ບາດເນາະ ເປັນປະເພນີຂອງຄົນທ້ອງຖິ່ນໃນທີ່ນີ້. ອັນນີ້ກໍຄືຈຸດທີ່ພະສົງຈະຍ່າງຜ່ານ ແລ້ວກະນັກທ່ອງທ່ຽວຈະມາລໍຖ້າໃສ່ບາດຢູ່ທີ່ນີ້ນະ. ແລະ ຈະມີແມ່ຄ້າກຽມຂະໜົມເຂົ້າຕົ້ມໄວ້ຂາຍໃຫ້ນັກທ່ອງທ່ຽວ. ຕາມທີ່ເຮົາໄດ້ໄປສຳຜັດຕົວຈິງກໍຄື ແມ່ຄ້າຈະເອົາຂະໜົມເຂົ້າຕົ້ມມາສະເໜີໃຫ້ໃສ່ບາດເນາະ, ແຕ່ວ່າຖ້າວ່າເຮົາບໍ່ຢາກໃສ່ ເຮົາກໍບອກເພິ່ນວ່າບໍ່ໃສ່ ເພິ່ນກໍບໍ່ໄດ້ຕື້ ບໍ່ໄດ້ນຳຕາມຫຼັງເຮົາ ຊູຊີເຮົາຫັ້ນນະ. ກໍຖືວ່າເພິ່ນໄດ້ຮັບການແກ້ໄຂແລ້ວເນາະ ຈາກທີ່ວ່າຊ່ວງກ່ອນໜ້ານີ້ມີຂ່າວກ່ຽວກັບນັກທ່ອງທ່ຽວທີ່ຖືກແມ່ຄ້າຕື້ເນາະ ເພື່ອໃຫ້ໃສ່ບາດ ແລ້ວກະເອົາຂະໜົມ ເອົາເຂົ້າຕົ້ມມາໃຫ້ຫຼາຍໆເນາະ ເພື່ອໃສ່ແລ້ວກໍເບິດໄປຫຼາຍພັນບາດວ່າຊັ້ນຊະ. ແຕ່ວ່າປັດຈຸບັນນີ້ບໍ່ເຫັນແລ້ວເນາະ. ອັນນີ້ຄືພາບບັນຍາກາດນັກທ່ອງທ່ຽວມາລໍຖ້າໃສ່ບາດຢູ່ດ້ານໜ້າວັດໃໝ່ ຢູ່ນະຄອນຫຼວງພະບາງໃນຕອນເຊົ້າໆ. ຢູ່ຂ້າງວັດໃໝ່ຈະມີຮ່ອມໜຶ່ງເນາະ ທີ່ວ່າເປັນຕະຫຼາດຂອງຊາວບ້ານ ເອົາເຄື່ອງເອົາຂອງມາຂາຍ ກໍຄືຈຸດນີ້ເລີຍ. ມື້ຄືນນີ້ເຮົາມາກິນເຂົ້າຢູ່ຕະຫຼາດດາດແລງນີ້ເນາະ ກໍຄືເຫັນຝຣັ່ງ ແລ້ວກະເກົາຫຼີສ່ວນໜຶ່ງເນາະ. ຄົນເກົາຫຼີກໍມາທ່ຽວຫຼາຍພໍສົມຄວນໃນຊ່ວງນີ້. ຕື່ນແຕ່ເຊົ້າເນາະ ນັກທ່ອງທ່ຽວເກົາຫຼີ ກຸ່ມທົວເກົາຫຼີນີ້ມາຫຼາຍພໍສົມຄວນ. ອັນນີ້ແມ່ນພາບບັນຍາກາດນັກທ່ອງທ່ຽວໃສ່ບາດພະ ໃສ່ບາດຍາຄູໃນຕອນເຊົ້າໆ ຢູ່ທີ່ນະຄອນຫຼວງພະບາງ. ນັກທ່ອງທ່ຽວສ່ວນໜຶ່ງກະສົນໃຈທີ່ຈະເບິ່ງວັດທະນະທຳຫຼາຍກວ່າການສຳຜັດກັບວັດທະນະທຳ ໂດຍການລົງມືປະຕິບັດຕົວຈິງ. ເບິ່ງພະໃສ່ບາດແລ້ວ ເຮົາກໍມາກິນກາເຟຮ້ອນໆເນາະ ຕອນເຊົ້າທ່ານຜູ້ຊົມ. ກາເຟນົມຮ້ອນໆ ແລ້ວກໍກິນກັບປາຕັງໂກເນາະ ຢູ່ທີ່ຮ້ານປະຊານິຍົມ. ຮ້ານນີ້ຖືວ່າເປີດຕັ້ງແຕ່ເຊົ້າໆເນາະ ຈົນຮອດບ່າຍ 2 ໂມງ. ຖືວ່າເປັນຮ້ານທີ່ວ່າໄດ້ຮັບຄວາມນິຍົມເນາະ ໃຜມາຫຼິ້ນມາທ່ຽວຫຼວງພະບາງກໍຕ້ອງໄດ້ມາກິນກາເຟ ມາກິນເຂົ້າປຽກຢູ່ທີ່ນີ້. ເຫັນເລີຍ ເປີດແຕ່ເຊົ້າເລີຍເນາະ.